ກອງປະຊຸມຄົບຄະນະບໍລິຫານງານພັກກະຊວງປ້ອງກັນປະເທດຄັ້ງທີ 4 ສະໄໝທີ 6 ປະຈຳໄຕມາດ 1 ປີ 2026 ໄດ້ຈັດຂຶ້ນໃນວັນທີ 24 ເມສາ 2026 ໂດຍການເປັນປະທານຂອງສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງປ້ອງກັນປະເທດ. ມີບັນດາສະຫາຍຄະນະປະຈຳພັກ, ຄະນະບໍລິຫານງານພັກກະຊວງປ້ອງກັນປະເທດເຂົ້າຮ່ວມ. ສະຫາຍພົນຈັດຕະວາ ຈັນທາ ບຸນນະວົງ ກຳມະການຄະນະພັກກະຊວງ, ຫົວໜ້າກົມຈັດຕັ້ງພັກ, ກົມໃຫຍ່ການເມືອງກອງທັບ ໄດ້ຜ່ານບົດສະຫຼຸບການນຳພາຮອບດ້ານຂອງຄະນະບໍລິຫານງານພັກກະຊວງປ້ອງກັນປະເທດປະຈຳໄຕມາດ 1 ແລະ ທິດທາງແຜນການນຳພາປະຈຳໄຕມາດ 2. ຜ່ານມາ, ບັນດາສະຫາຍຄະນະບໍລິຫານງານພັກກະຊວງປ້ອງກັນປະເທດ ໄດ້ເອົາໃຈໃສ່ນຳພາຊີ້ນຳ ເຮັດໃຫ້ມີຜົນສຳເລັດ ແລະ ພົ້ນເດັ່ນ ເປັນຕົ້ນແມ່ນໜ້າທີ່ຮັບປະກັນເຮັດໃຫ້ປະເທດຊາດມີຄວາມສະຫງົບ, ເອົາໃຈໃສ່ຊີ້ນຳວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ຢູ່ບັນດາຈຸດສຸມຂອງລັດຖະບານ ແລະ ກະຊວງ ຕາມສີ່ເນື້ອໃນ ສີ່ຄາດໝາຍ, ຊີ້ນຳກຳລັງຫຼວງ, ກຳລັງທ້ອງຖິ່ນ, ຕິດຕາມກຳແໜ້ນການເຄື່ອນໄຫວຂອງກຸ່ມຄົນບໍ່ດີ, ເຮັດໃຫ້ສະພາບມີຄວາມສະຫງົບ, ຊີ້ນຳກຳລັງທະຫານຊາຍແດນທົ່ວປະເທດ ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕາມບໍລິເວນຊາຍແດນ ເປັນຕົ້ນການຄ້າຂາຍເຖື່ອນ, ລັກລອບຂ້າມຊາຍແດນແບບບໍ່ຖືກຕ້ອງ, ລັກລອບຂຸດຄົ້ນຊັບພະຍາກອນ ແລະ ອື່ນໆ, ຈັດຕັ້ງກຳລັງກອບກູ້ໄພພິບັດ ເປັນຕົ້ນຊ່ວຍກອບກູ້ສ້ອມແປງເຮືອນຊານໃຫ້ຄອບຄົວຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດ, ເອົາໃຈໃສ່ວຽກງານປັບປຸງກໍ່ສ້າງພັກພະນັກງານ, ເສີມຂະຫຍາຍບົດບາດການນຳພາຂອງພັກ, ປະຕິບັດຕາມຫ້າຫຼັກການສາມທິດນຳຂອງພັກວາງອອກ, ຕິດພັນກັບການປັບປຸງພັກທັງສີ່ດ້ານໄປພ້ອມໆກັນ, ປະກາດເລື່ອນຊັ້ນໃຫ້ນາຍທະຫານຂັ້ນສູງ, ເລື່ອນທຽບຊັ້ນ, ປະດັບຊັ້ນ, ຍົກຂັ້ນເງິນເດືອນໃຫ້ນາຍ ແລະ ພົນທະຫານ, ອອກບັດໃຫ້ສະມາຊິກພັກ ແລະ ຍ້ອງຍໍໃຫ້ນາຍ ແລະ ພົນທະຫານທີ່ມີຜົນງານດີເດັ່ນ, ປະກາດສັບຊ້ອນຍົກຍ້າຍ, ບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ ແລະ ຄະນະພັກໃຫ້ທົ່ວກຳລັງຫຼວງ, ຈັດຕັ້ງການອົບຮົມຫັດແອບໃຫ້ບັນດາກົມກອງໃນທົ່ວກອງທັບ, ສ້າງເງື່ອນໄຂໃຫ້ກົມກອງມີລາຍຮັບ, ສູ້ຊົນໃຫ້ມີພື້ນຖານການຜະລິດທຸລະກິດ ເຊັ່ນ ໂຮງງານຜະລິດດິນບລັອກ, ໂຮງງານນ້ຳດື່ມ, ໂຮງສີເຂົ້າ, ອູ່ສ້ອມແປງ, ມີກິດຈະການໃຫ້ເຊົ່າ ແລະ ອື່ນໆ. ໂອກາດດັ່ງກ່າວ, ສະຫາຍພົນເອກ ຄຳລຽງ ອຸທະໄກສອນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ຄະນະບໍລິຫານງານພັກກະຊວງປ້ອງກັນປະເທດ ເອົາໃຈໃສ່ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ກຳແໜ້ນສະພາບການທັງພາຍໃນຂອບເຂດຮັບຜິດຊອບ ແລະ ຂົງເຂດອ້ອມຂ້າງ, ຍົກສູງຄວາມເປັນເຈົ້າການໃນການຈັດຕັ້ງປະຕິບັດຂໍ້ກຳນົດກົດລະບຽບຂອງກອງທັບ, ເສີມຂະຫຍາຍນ້ຳໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ຈັດຕັ້ງປະຕິບັດບັນດານະໂຍບາຍຕ່າງໆໃຫ້ຖືກຕ້ອງ ແລະ ສອດຄ່ອງ, ເກັບກຳສະພາບການ, ປາກົດການຫຍໍ້ທໍ້ໃນຂອບເຂດຮັບຜິດຊອບ, ປັບປຸງແບບແຜນວິທີເຮັດວຽກໃຫ້ຖືກຕ້ອງ, ສອດຄ່ອງ, ສ້າງກອງທັບກາຍເປັນກອງທັບປະຕິວັດ, ມີແບບແຜນທັນສະໄໝ, ເປັນກຳລັງຫຼັກແຫຼ່ງໃຫ້ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະໃໝ່.